ສະບາຍດີຕອນເຊົ້າທຸກຄົນ. ມື້ນີ້ເປັນເຊົ້າຂອງວັນທີ 7 ເນາະ ເດືອນ 2 2025 26 ແລ້ວທຸກຄົນ ຂໍໂທດຫຼາຍໆ 26 ແລ້ວເນາະ. ຍັງຫຼົງໄປຢູ່ 2025 ອີກບໍ່? ຜ່ານມາໄດ້ເດືອນປາຍແລ້ວເນາະ. ເອົາ ເຮົາມີພາບສະໜາມບິນວັນເກິນທຸກຄົນ ມາໃຫ້ທຸກຄົນໄດ້ເບິ່ງເນາະ ເຊິ່ງເພິ່ນກຳລັງກໍ່ສ້າງຢູ່. ດຽວເຮົາຊິເອົາຂຶ້ນມາໃຫ້ທຸກທ່ານໄດ້ເບິ່ງເນາະ. ຢູ່ໃກ້ກັບນະຄອນຫຼວງເລີຍເນາະ ເວົ້າໄປແລ້ວຢູ່ວັນເກິນເນາະ. ເຮົາລຸກນີ້ໄປວັນເກິນກໍປະມານໄດ້ 100 ກິໂລທຸກຄົນ ປະມານນີ້ແຫຼະເນາະ 80 ປາຍເນາະ. ເພິ່ນເຮັດໃໝ່ທຸກຄົນ ສະໜາມບິນວັນເກິນ ແລ້ວຫຼາຍລະ ເປັນຮູບເປັນຮ່າງລະເນາະ. ດຽວເອົາຂຶ້ນໃຫ້ທຸກທ່ານໄດ້ເບິ່ງຫັ້ນ ປະມານນັ້ນຫັ້ນ. ຕອນນີ້ກໍກຳລັງເຮັດ ກຳລັງປັບປຸງຢູ່. ຄ່າດອງສາວວັນເກິນຂຶ້ນແລ້ວ ບັດນີ້ມີສະໜາມບິນແລ້ວ. ນີ້ເຮົາທັກທາຍທຸກທ່ານໃນຍາມເຊົ້າຂອງມື້ນີ້. ຕອນນີ້ປະມານ 8 ໂມງປາຍ 14 ນາທີເນາະ. ວຽງຈັນຍາມເຊົ້າ. ຍາມເຊົ້າໆ ປະມານນີ້ແຫຼະທຸກຄົນເອີຍ 7 8 ໂມງ 8 ໂມງລະ. ສະໜາມບິນວັນເກິນ ກັບມາຫຍັງບໍ່ ເຮົາອັບເດດຂ່າວ ຂ່າວທີ່ເຮົາເຫັນຢູ່ຕາມເພຈເລີຍຊະເນາະ ກັບທາງດ່ວນພູຫຼັກເກົ້າ. ເພິ່ນຈະມີການຕັ້ງດ່ານເກັບເງິນແລ້ວແມ່ນຫຍັງປະມານນີ້ບໍເນາະ. ເຮົາເຫັນເພິ່ນລົງເພຈລົງຂ່າວຢູ່ ເສັ້ນທາງພູຫຼັກເກົ້າກໍມີບໍລິສັດເອກະຊົນເພິ່ນໄປສຳປະທານເຮັດຄືກັນເນາະ. ສຳປະທານແລ້ວກໍເກັບປີ້ຄ່າຜ່ານທາງ ແມ່ນຫຍັງປະມານນີ້. ກຽມຕັ້ງດ່ານລະ ກຽມຕັ້ງດ່ານເກັບເງິນເກັບຫຍັງລະ ຄ່າຜ່ານເຂົ້າໄປ. ໝົດຢູ່ທາງຊຽງຂວາງເຮົາແຫຼະ ຊຽງຂວາງເຮົາກໍໃຫ້ບໍລິສັດສຳປະທານ ແລ້ວກໍເກັບຄ່າຜ່ານທາງເນາະ. ເປັນບໍລິສັດເອກະຊົນຮັກສາ ແລ້ວກໍບຳລຸງຮັກສາເສັ້ນທາງ ແລ້ວກໍອັນນັ້ນເອົາ ເກັບເງິນ. ຍາມເຊົ້າໆ ວຽງຈັນຍາມເຊົ້າ. ບັນຍາກາດລ່າສຸດເດີທຸກຄົນ ມື້ນີ້ເປັນວັນທີ 7 ເດືອນ 2 2026. ຕະຫຼາດກົກໂພນີ້ມີຄົນມາຊື້ມາຫຍັງແຕ່ເຊົ້າເສັດເລີຍເນາະ ຖືວ່າມີຄົນມາໄວຢູ່. ມື້ແລງນີ້ລໍຕິດຕາມທຸກຄົນ ວ່າເຮົາຈະໄປຖ່າຍໃສ ອັບເດດໃສໃຫ້ທຸກທ່ານໄດ້ເບິ່ງເນາະ. ເມື່ອວານນີ້ບໍ່ໄດ້ໄປ ວານນີ້ ວານນີ້ຂຶ້ນວຽກຕໍ່ເລີຍ. ໂອ້ ນີ້ເຂົາເຈົ້າຂາຍອາຫານການກິນ ຂອງສົດ.